ມາເບິ່ງຟິມກັນແຕກເມດ 20 ໂປຣເນາະ ແບບຈໍໂຄ້ງ. ດຽວ ຜິດພາດມາ ມາເບິ່ງກັນ. ເປັນຈັ່ງໃດເນາະ ແກະເບິ່ງກ່ອນເນາະ. ຂີ້ຝຸ່ນຕິດກ່ອນລະ ເອົາ ເປັນຈັ່ງຊີ້. ໂຫຼດເພງຢູ່ຢູທູບຫວາ? ໂອເຄ ໂຫຼດເພງຢູ່ຢູທູບກໍຕ້ອງໂຫຼດທຸກເມັດກະຖືກແລ້ວ. ເບິ່ງວິຊາການເພິ່ນຕິດເບິ່ງເນາະ ວ່າເພິ່ນຊິຕິດຈັ່ງໃດ. ຕອນນີ້ກຳລັງເຊັດໜ້າຈໍຢູ່. ເຮົາຍັງບໍ່ເຄີຍຕິດໄດ້ຊັ້ນນະ. ໂອ້ ຖ້າວິຊາການຕິດບໍ່ໄດ້ ແລ້ວໃຜຊິຕິດໄດ້? ທົດສອບຕິດມາແລ້ວບໍ່ຕ່ຳກວ່າ 100 ເຄື່ອງເນາະ ໂຕນີ້. ຕິດໃຫ້ລູກຄ້າມາແລ້ວ. ລອດບໍ່? ໂອເຄ ຫຼັງຈາກເຊັດແລ້ວ ເຮົາເຈຍເສດ ເຮົາເຈຍແຫ້ງເສດ ຕອນນີ້ມີການຕິດໆເນາະ ຕິດເອົາເມັດຂີ້ຝຸ່ນອອກກ່ອນ ໃກ້ໆກັນ. ຂອບເນາະ ຂອບຈະມີຝຸ່ນຕາມຂອບ ຕາມໜ້າຈໍເຮົາເຫັນຢູ່ ເຫັນຊັດຢູ່ ແຕ່ວ່າຕົວຂອບມັນ ບາດນີ້ກຳລັງຊິລົງແລ້ວເນາະ ທຳການລົງແລ້ວ ຜ່ານໄປເວລາ 5 ນາທີແລ້ວ. ຕອນນີ້ກຳລັງຕັດມາຊື່ໆ ໄດ້ນີ້ ໄດ້ 2 ນາທີນີ້. ໂອ້ ໂທມາຕອນນີ້ອີກ ຄັກແທ້. ປິດສຽງກ່ອນເລີຍຕອນນີ້ ປິດສຽງກ່ອນເລີຍ. ບໍ່ໄດ້ສົນໃຈຕອນນີ້ດອກ ຊີອີໂອໂທມາກໍບໍ່ສົນຕອນນີ້ ຕິດກ່ອນເທົ່ານັ້ນ. ຊິເຂົ້າແນມອັນນີ້ ດຶງອອກເບິດເລີຍນະ. ບໍ່ ຕ້ອງ ປິ່ນລົງແລ້ວດຶງອອກເບິດວ່າ. ນີ້ເນາະ ບໍ່ຢູ່ນະ ນັ້ນ ວາງລະ ເອົາ ລົງລະ ອັນແລກ ສັ່ງພິເສດຈາກເຊັນເຈີນ ກັອບປີ້ເກຣດເອ. ລົງໜ້າກຳລັງໃຊ້ຄວາມພະຍາຍາມຢ່າງສູງ. ຢາກຮູ້ວ່າມັນລົງໄປແລ້ວມັນຊິນຽບບໍ່ເນາະ? ຂອບກໍບໍ່ແຫ້ງ ຂອບກໍບໍ່ນຽບ. ໄປ 10,000 ກີບ ບໍ່ຕ້ອງຄິດຫຍັງຫຼາຍ. ໄດ້ແລ້ວບັດນີ້ ຂອບນີ້ມັນເພີງໝົດແລ້ວ. ລຽບຮ້ອຍບັດນີ້. ທາງກາງເຂົ້າລະ ເຂົ້າແລ້ວ. ເອົ້າ ງ່າຍປານນັ້ນພຸ້ນຫວາ? ໂອ້ ຫ່າງເວລາມາຕັ້ງເກືອບ 10 ນາທີ ບາດວາງລົງບໍ່ພໍ 5 ວິ ໄດ້ແລ້ວ. ໂອເຄ ຜ່ານເນາະ. ໂອເຄ ບໍ່ມີປຸ່ມເລີຍ. ບໍ່ມີປຸ່ມເລີຍ ລະອຽດ ລະອຽດ ແຕ່ຂອບເງີງ ຈິບຫາຍເລີຍ. ບໍ່ໄດ້ເງີງຕິ ຂອບງ່າຍໆ ຂອງ ໂອ້ ກິບເລີຍເນາະ ໂຕນີ້ເນາະ. ໂອເຄ ສົມບູນແບບເນາະ. ຣີວິວສ່ຳນີ້ພໍ.